ສະບາຍດີ ພີ່ໆນ້ອງໆ ມື້ນີ້ລະທາງພໍ່ບ້ານພາເລາະລະຊິໄດ້ພາທ່ານຜູ້ຊົມເນາະ ມາຮູ້ຈັກກັບວ່າ ຊີວິດວິຖີຂອງພໍ່ບ້ານພາເລາະເນາະ. ຕື່ນເຊົ້າມາ ເພິ່ນກໍໄດ້ອອກມາຄອຍເບິ່ງຮົ້ວເບິ່ງສວນເນາະ ເບິ່ງໄຮ່ເບິ່ງນາ. ຄືອັນນີ້ມັນກໍເປັນບ່ອນ ເພິ່ນຮ້ອງວ່າກະທ່ອມຖຽງນາເນາະ ຫຼືວ່າກະທ່ອມທຳໃຈນັ້ນລະ. ມີບັນຫາຫຍັງຫຍຸ້ງຍາກໃນຄອບຄົວ ສຽງນອງສຽງນັ້ນ ເປີດຕູ້ເປີດເພງ ອຶດອັດເນາະ ແລ້ວກະອອກມາຢູ່ໄຮ່ຢູ່ນາ ມາໜີຮ້ອນມາເພິ່ງເຢັນກໍແມ່ນ ມາຢູ່ພີ້ແລ້ວກໍມັນກໍສະດວກສະບາຍເນາະ ສຽງງຽບ. ແຕ່ວ່າດົນແລ້ວ ທາງພໍ່ບ້ານພາເລາະເນາະ ກໍບໍ່ໄດ້ມາ ກໍເກືອບຈະເຂົ້າ 3-4 ເດືອນລະ. ແຕ່ວ່າມາມື້ນີ້ກໍເລີຍໄດ້ສະຫຼະເວລາມາຢ້ຽມມາຄອຍເບິ່ງໄຮ່ເບິ່ງນາເນາະ. ກໍຄືເປັນຄືແນວນີ້ລະ ໄຮ່ນາກໍເດີ ຍັງບໍ່ໄດ້ມີນ້ຳ ທ່ານຜູ້ຊົມເອີຍ ບໍ່ທັນໄດ້ມີນ້ຳ. ອັນນີ້ກໍຈັກມັນຊິອອກຫຼືຍັງເນາະ ໜໍ່ໄມ້ເນາະ ປ່ານີ້ເນາະ ມັນເປັນປ່າໜໍ່ໄມ້ ມັນມີທັງໜໍ່ໄມ້ໄຟ ໜໍ່ໄມ້ໄຟປ່າເນາະ ແລ້ວກະໜໍ່ໄມ້ໄຟບ້ານ ໜໍ່ໄມ້ ບໍ່ແມ່ນໜໍ່ໄມ້ໄຟບ້ານ ມີແຕ່ໜໍ່ໄມ້ໄຟປ່ານີ້ກະໜໍ່ໄມ້ລ້ຽງນ້ອງ ກັບໜໍ່ໄມ້ຊຽງໄພ ທາງພໍ່ບ້ານພາເລາະໄດ້ປູກໄວ້ ແລ້ວມີໜໍ່ໄມ້ລ້ຽງນ້ອງກັບໜໍ່ໄມ້ຊຽງໄພຫັ້ນເນາະ. ອັນນີ້ນະມັນເກີດທຳມະຊາດ ໜໍ່ໄມ້ໄຟປ່ານີ້ລະ. ດຽວຈັກໜ້ອຍລະ ທາງພໍ່ບ້ານພາເລາະລະຊິເຂົ້າໄປຫາເບິ່ງເນາະ ລາງເທື່ອມັນອອກແລ້ວພໍໄດ້ມາຕົ້ມເນາະ ຕົ້ມໜໍ່ ຕົ້ມມັນຈືດໆ ແລ້ວກະຊື້ກະປິມາເນາະ ມາຕຳແຈ່ວກັບກະປິ. ພໍ່ບ້ານພາເລາະເພິ່ນມັກໄປແນວນັ້ນໃດ໋ ກິນບໍ່ມີເປີດ ກິນໜໍ່ໄມ້ ຄັນກິນແນວອື່ນ ກິນຊີ້ນ ກິນໄຂ່ ກິນແນວອື່ນ ແລ້ວມັນກິນມື້ໜຶ່ງສອງຄາບ ໜຶ່ງສອງຄາບກໍບໍ່ຢາກແລ້ວເນາະ ເພາະວ່າເຮົາແກ່ໂຕແລ້ວ ມັນກໍຊິເລືອກອາຫານການກິນແດ່ໜ້ອຍໜຶ່ງເນາະ. ເອົາ ຕາມພໍ່ບ້ານພາເລາະໄປເລີຍເດີ ຊິໄປເລາະເບິ່ງໄຮ່ເບິ່ງນາພຸ້ນລະ ເລາະເບິ່ງຮົ້ວເບິ່ງສວນເປັນແນວໃດ ເຈົ້າວ່າເຂົາມ້າງເອົາງົວເອົາຄວາຍເຂົ້າແລ້ວບໍ່ຈັກ. ໄປເບິ່ງພ້ອມກັນເລີຍ. ນີ້ລະ ໂຕນີ້ອີກຕົ້ນໜຶ່ງນະ ທ່ານຜູ້ຊົມເອີຍ ເດີ ໃນຄວາມໃຫຍ່ຄວາມນ້ອຍມັນສ່ຳໃດ ຈັກປີມັນຈັ່ງວ່າໃຊ້ເວລາມັນຈັ່ງໄດ້ສ່ຳນີ້. ບາດນີ້ລະ ລູກຫຼານລະມາບັກມາເອົາຈັກສະຕິນມາຕັດມາຫຍັງນັ້ນນະ ໂດຍບໍ່ໄດ້ບອກໄດ້ຄອບ ລະຈັກເຮັດແນວໃດ. ນັ້ນລະຈັ່ງວ່າຂໍສຶກສານຳທາງ FC ເນາະ ພາຍໃນຫຼືຕ່າງປະເທດ ເລື່ອງເສຍຫາຍ ເຮົາແຫຼະເປັນຜູ້ເສຍຫາຍເນາະ ຂາດລາຍຮັບ. ມະຂາມແຕ່ລະປີເຮົາກໍສະຫຼັ້ນໄປ ເອົານວນມັນໄປຂາຍຢູ່ປະເທດເພື່ອນບ້ານພຸ້ນກັນເນາະ ກໍໄດ້ຢູ່ ປີລະ 7-8 ແສນ ປີລະລ້ານກໍໄດ້ ອີງຕາມມັນໝາກມັນເນາະ ປີດົກປີບໍ່ດົກ. ແຕ່ລູກຫຼານມາບັກມານີ້ກໍເສຍຫາຍໄປແລ້ວ ນັ້ນແຫຼະ ທາງພໍ່ບ້ານພາເລາະນີ້ກໍບໍ່ຈັກແນວຊິເຮັດ ບໍ່ຈັກແນວຊິເວົ້າ ແລ້ວຂໍສຶກສານຳ FC ເນາະ ຜູ້ໃດມີຄຳຄິດຄຳເຫັນແນວໃດແລ້ວກໍຄອມເມັນມາບອກພໍ່ບ້ານພາເລາະແດ່ເດີ. ໂອ້ ອັນນີ້ນະແມ່ນແບ້ເດີທ່ານຜູ້ຊົມເດີ. ມາພົບໝູ່ແບ້ ຢາກປູກຫຍັງກໍບໍ່ໄດ້ກິນ. ບ້ານອັນນີ້ນະມັນເປັນບ້ານຫ້ວຍລັງມືເດີ ຊື່ບ້ານເດີ. ແຕ່ເມືອງທ່າແຂກອອກມາກໍພໍດີ 28 ໂລເນາະ 28 ຫຼັກ. ແບ້ລະເພິ່ນລະບໍ່ໄດ້ຜູກບໍ່ໄດ້ມັດ ປ່ອຍໄປຕາມລຳພັງໃຈມັນເລີຍ. ພໍ່ແມ່ປະຊາຊົນປູກຜັກປູກໝີ່ ປູກໝາກແຕງໝາກໂມ ປູກມັນຕົ້ນ ກໍບໍ່ໄດ້ກິນພຸ້ນແຫຼະ. ພໍ່ບ້ານພາເລາະຈົນຢ່າ ປີນີ້ລະພໍ່ບ້ານພາເລາະບໍ່ໄດ້ປູກ ມັນມາຂີ້ມາໂຄມມາກິນມາຢຽບ ໝົດເສຍຫາຍໄປ. ຢາກວ່າເກືອບ 40 ຫຼື 50 ເປີເຊັນ. ຕົວຢ່າງວ່າ 100 ຫັ້ນນະ ມັນກໍງາມຢູ່ ມັນຂຶ້ນສູງ ມັນກໍໂຄມ ໂຄມມາກິນ ມາຢ້ຽມມາເຢ ມັນກໍເສຍຫາຍ. ໄປຫາເບິ່ງໜໍ່ໄມ້ກ່ອນເດີພີ່ນ້ອງເດີ ຈັກມັນຊິໄດ້ຕົ້ມຫຼືບໍ່ລະ ມື້ແລງນະເນາະ ຮົກກະແທ້. ຫາໜໍ່ໄມ້ກ່ອນ ອອກແລ້ວບໍ່ ຝົນຕົກ ຈັກເທື່ອ ສອງເທື່ອ ສາມເທື່ອແລ້ວບໍ່ເນາະ ມັນຕົກແລ້ວເນາະ. ຄັນວ່າຝົນຕົກຫຼາຍແລ້ວມັນຈະໄດ້ອອກໄດ໋ພີ່ນ້ອງເອີຍ. ໂອ້ ຍັງບໍ່ເຫັນ ບໍ່ເຫັນພີ່ນ້ອງເອີຍ. ຍັງບໍ່ອອກ. ຍັງບໍ່ອອກ ທ່ານຜູ້ຊົມເອີຍ. ຍັງບໍ່ອອກ ຍັງບໍ່ອອກ ໄປເບິ່ງຂ້າງໆນີ້ກ່ອນ. ພີ່ນ້ອງ ສະບາຍດີ. ໃຜເຄີຍເຫັນແດ່ດອກນະ ເພິ່ນຮ້ອງວ່າດອກຫຍັງເນາະ? ຕອນມັນຍັງບໍ່ທັນໄດ້ບານ ແລ້ວມັນຊິເປັນສີຂາວສີແດງເນາະ. ບາດນີ້ລະ ພາຍຫຼັງມັນແກ່ຈັກໜ້ອຍເນາະ ອີກຈັກທິດໜຶ່ງປານນັ້ນລະນະ ລະມັນຊິບານ. ບານ ຄັນໂຕນີ້ມັນກະ ໂຕນີ້ລະ ໂຕນີ້ມັນກະເປັນສີແດງເນາະ ສີແດງ ສີບົວ. ໂຕສີຂາວຫັ້ນມັນກະສີຂາວງາມ. ເຫັນເດີ ຕົ້ນມັນນີ້ເດີ ຕົ້ນມັນນີ້ຈະຄືຄ້າຍໆຄືດຽວກັບໃບໝາກນັດເນາະ ຄັນພາສາລາວເຮົາວ່າໝາກນັດ. ຄັນພາສາເພື່ອນບ້ານລະຈັກເພິ່ນວ່າໝາກ ຈັກໝາກຫຍັງບໍ່. ພາສາເພື່ອນບ້ານເພິ່ນຮ້ອງໝາກໄປຈັ່ງລະ ໝາກໄປຈັ່ງຄັນທະລົດບໍ ມາຢ່າງນີ້ລະເນາະ. ຢູ່ນຳທົ່ງໄຮ່ທົ່ງນານັ້ນນະເນາະ ເຫັນຫຼາຍຢູ່ ແຕ່ບໍ່ໄດ້ຖ່າຍທຳໃຫ້ທ່ານຜູ້ຊົມເຫັນ. ເຂົ້າຫາໜໍ່ໄມ້ກ່ອນ ທ່ານຜູ້ຊົມເອີຍ. ໄດ້ທີ່ທາດທີ່ຖູເຂົ້າແລ້ວ ໄດ້ກົບ ໄດ້ລອດໄປເດ້. ຮົກ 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 ກະທຶມມານັ້ນ ກະທຶມໄມ້ໄຜ່ປ່າເນາະ. ໄມ້ໄຜ່ປ່າເຂົາເຈົ້າຮ້ອງ ມັນຮົກ ບໍ່ໄດ້ມາບັກມາຖາງມັນ ທ່ານຜູ້ຊົມເອີຍ. ປີແຕ່ເກົ່າກໍບໍ່ຮົກປານໃດ ເຮົາລອດເຂົ້າໄປຫາໜໍ່ໄມ້ໜໍ່ມັນເນາະ. ອັນນີ້ລະມັນ ເຮົາບໍ່ໄດ້ມາ ເພາະວ່າບໍ່ໄດ້ຄົນເຮັດນາ ເຮັດນາກໍເຮັດບໍ່ໄດ້. ລູກເຕົ້າກໍໄປຫາເງິນຫາທອງຕ່າງປະເທດເບິດລະເນາະ ບໍ່ມີຜູ້ໃດຄາດໄດ້ໄຖໃຫ້ ກໍເລີຍວ່າບໍ່ໄດ້ເຮັດ. ກໍເລີຍໄດ້ມາຫາແຕ່ໜໍ່ໄມ້ໜໍ່ມັນມາຄອຍເບິ່ງໄຮ່ເບິ່ງນາເບິ່ງຮົ້ວເບິ່ງສວນນີ້ລະ ທ່ານຜູ້ຊົມເອີຍ. ຈັກຊິມີຫຼືບໍ່ລະ ໜໍ່ໄມ້ນີ້ກໍໄດ້. ຢ້ານບໍ່ທັນໄດ້ອອກ ແຕ່ບໍ່ຈັກນະ. ຢ້ານບໍ່ທັນໄດ້ອອກ ທ່ານຜູ້ຊົມເອີຍ. ບໍ່ທັນອອກ ບໍ່ທັນອອກ. ບໍ່ທັນອອກ ທ່ານຜູ້ຊົມເອີຍ. ດິນແຫ້ງຢູ່ເດ້ ບໍ່ເຫັນຈັກໜໍ່ເລີຍ. ໂອ້ ບໍ່ໄດ້ກິນລະ. ວ່າຊິເອົາເມືອຕົ້ມໜໍ່ເນາະ ຕົ້ມໜໍ່ກິນກັບກະປິ. ມັນບໍ່ທັນໄດ້ອອກ ທ່ານຜູ້ຊົມເອີຍ. ອອກກ່ອນ ອອກກ່ອນ ອອກກ່ອນ. ໂອ້ຍ ຫົກ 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 ຫົກ. ທ່ານຜູ້ຊົມເອີຍ ຫົກຫຼາຍ. ຫົກຫຼາຍ ຫົກຫຼາຍ. ບໍ່ໄດ້ໜໍ່ໄມ້ຈັກໜໍ່.